ອັນນີ້ກໍບ້ານຮ້າງ ອັນນັ້ນກໍບ້ານຮ້າງທຸກຄົນ. ເຮືອນຫຼັງນີ້ເຂົາເຈົ້າບໍ່ໄດ້ຢູ່ ຈະເປັນເຮືອນຮ້າງແລ້ວ ບ້ານຮ້າງແລ້ວນີ້ ບໍ່ມີໃຜຢູ່. ນັ່ງເສຍບໍ່ຫັນ ຫຼືຈິນໂຈລໄງອັດແວລ ກິນຫຼືຈິນໂຈລອັດກັນເນາະ. ອໍ ເຮົາຖາມເພິ່ນວ່າ ຍັງຈັກຄອບຄົວທີ່ຢູ່ໃນໝູ່ບ້ານແຫ່ງນີ້? ຍັງຫ້າຄອບຄົວ. ເດີ ອີໝໍ ສະບາຍດີ. ຈາມັນນະ ຈາລັງ ໄລ່ ໄລ່ກະ ຢ່າລະ ຈາລັງ ຈາລັງ. ອ້າວ ປາໂທ້ ອາຫານເພິ່ນຊວນໃຫ້ເຮົາກິນ. ເອົາ ຈາລັງບໍ່ ຈາລັງ. ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງທຸກຄົນ. ຕອນນີ້ຄົມຢູ່ທີ່ໝູ່ບ້ານຕຶບເໜືອ. ໝູ່ບ້ານຕຶບເໜືອນີ້ຂຶ້ນກັບເມືອງສະໝວຍ ແຂວງສາລະວັນ. ໃນໝູ່ບ້ານແຫ່ງນີ້ເປັນຊົນເຜົ່າກະໂດ ແລະກໍໝູ່ບ້ານແຫ່ງນີ້ມີຢູ່ສອງໂຊນໃດ໋. ອັນນີ້ຄືໂຊນຢູ່ຂ້າງໃນ ໂຊນທີໜຶ່ງ ແລະໂຊນທີສອງຢູ່ເຂດນອກພຸ້ນ ເຂົາເຈົ້າຢູ່ເນາະ ຢູ່ບ່ອນຕິດຖະໜົນດຳພຸ້ນເລີຍ ພຸ້ນ ຢູ່ທາງພຸ້ນ. ແທ້ຈິງເປັນບ້ານດຽວກັນຫັ້ນແຫຼະ ກັບບ້ານໂຕນີ້ຢູ່ໂຊນທາງນັ້ນ. ດຽວມື້ໜ້າມື້ໃນເຮົາຈະມີໂອກາດຈະໄປຖ່າຍໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ. ແຕ່ວ່າໂຊນເຂົາເຈົ້າຢູ່ໂຊນນີ້ກໍຄືໂຊນທີ່ຍັງມີຮີດຄອງ ຫຼືວ່າຜີບັນພະບຸລຸດເຂົາເຈົ້າເອົາໄວ້ຢູ່ໃນໝູ່ບ້ານເພິ່ນ ຢູ່ໃນນີ້. ແຕ່ວ່າໂຊນທີ່ເຂົາເຈົ້າຢູ່ຂ້າງນອກພຸ້ນກໍຄືໂຊນທີ່ໝູ່ບ້ານແຫ່ງນີ້ແຫຼະ ເຂົາເຈົ້າຢູ່ຕິດກັບທາງດຳເລີຍ. ເອົາ ດຽວເຮົາຊິເຂົ້າໄປໃນໜ້ອຍໜຶ່ງ ກໍບໍ່ຄ່ອຍຫຼາຍຄອບຄົວ ເຂົາເຈົ້າເອົາໄວ້ໂຊນທີ່ຍັງມີຮີດຄອງ ຫຼືວ່າຜີບັນພະບຸລຸດເຂົາເຈົ້າໃດ໋ ໃນເຮືອນແຫ່ງນີ້ ໝູ່ບ້ານແຫ່ງນີ້. ແລະກໍຢູ່ທີ່ນີ້ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ. ຖ້າວ່າອອກໂຊນຢູ່ນອກພຸ້ນມີໄຟຟ້າຢູ່. ເຮົາມາເບິ່ງຍາມແລງໆເນາະ ເຮົາມາເບິ່ງວິຖີຊີວິດຊາວບ້ານເພິ່ນເນາະ ເຂົາເຈົ້າເຮັດຫຍັງທຸກຄົນ. ບັນຍາກາດຊ່ວງແລງໆທຸກຄົນ. ໂອ້ໂຫ ໄດ້ຍິນສຽງນົກຮ້ອງແຈັດໆໆໆຢູ່ ຖືວ່າສຸດຍອດແຮງເນາະ. ບັນຍາກາດກໍຊິເປັນຍາມຕອນແລງ ຕອນຊິມືດຊິຄ່ຳແລ້ວ. ນີ້ວ່າ ບັນຊວຍ ໂອ້ ດູບົນມາຕະ ບັນຊວຍ ແປວ່າສະບາຍດີ ຫຼືໃດ ສະບາຍດີ. ອັນນີ້ຄືໝູ່ບ້ານຕຶບເໜືອ ຖ້າວ່າປະມານນັ້ນແຫຼະ. ຖ້າເປັນພາສາຂອງກະໂດກໍແປວ່າແວນຕຶບ. ເອົາ ໂອ້ໂຫ ບັນຍາກາດຍາມແລງຍາມເຢັນ ນີ້ໄກ່ ບໍ່ໄດ້ຕາຍຫ່າເນາະ ຢູ່ນີ້ເນາະ. ງາມໆຢູ່ເດ້. ເບິ່ງ ເຮັດຈິກງາເຍົາເລີກະ. ໂອ້ໂຫ ໂທ້ ໂຕມາຫາຍັງງາປະງຽດເລີຍໂຮມ ຍົງໂຈແຕ່ ນ້ຳລິເກວ່າ ອໍ ນ້ຳລິເກຕິກວຍເນຍດົງ. ເຮົາວ່າໄປໃສຄືບໍ່ເຫັນໝົດແລ້ວ ລະວ່າມີແຕ່ຊ່ຳນີ້ແຫຼະ ບໍ່ຫຼາຍເນາະ. ເຂົາອອກຍ້າຍໄປຢູ່ຂ້າງນອກໝົດ ຍັງແຕ່ຜູ້ບາງຄອບຄົວກໍມີທີ່ບັນພະບຸລຸດເຂົາເຈົ້າເອົາໄວ້ ເຂົາເຈົ້າປະຢູ່ເຮືອນເນາະ. ແຕ່ວ່າເຂົາເຈົ້າຢູ່ແທ້ຄືຢູ່ນອກ. ຍາມເຂົາເຈົ້າມານີ້ກໍຄືຍາມເຮັດບຸນງະ ຫຼືວ່າບຸນອີ່ຫຍັງທີ່ມີງານ ທີ່ມີການແກ່ຮີດແກ່ຄອງ ເຂົາເຈົ້າກໍຊິມາເຕັມບ້ານເລີຍ. ນັ່ງເສຍບໍ່ຫັນ ຫຼືຈິນໂຈລໄງອັດແວລ ກິນຫຼືຈິນໂຈລອັດກັນເນາະ. ອໍ ເຮົາຖາມເພິ່ນວ່າ ຍັງຈັກຄອບຄົວທີ່ຢູ່ໃນໝູ່ບ້ານແຫ່ງນີ້? ຍັງຫ້າຄອບຄົວ. ກາຍນັ້ນເຂົາເຈົ້າອອກໄປຢູ່ຂ້າງນອກເບິດໄດ໋. ເອົາ ເຮົາຊິເລາະກ່ອນ ຄົນ ແຕ່ມາຍາໂຈ. ອໍ ເຂົາເຈົ້າມາແຕ່ສຸກສາລາ ແຕ່ແມ່ຍັງຕອກເກ. ອໍ ເຂົາເຈົ້າຢູ່ບ້ານອາໄມທຸກຄົນ. ຕາມພາສາກະໂດກໍແວນອາໄມ ແວນແປວ່າບ້ານ ອາໄມກໍຊື່ອາໄມຫັ້ນແຫຼະ. ຖ້າຂຽນຕາມອັກສອນລາວເຮົາກໍໝູ່ບ້ານອາໄມ. ດຽວມື້ໜ້າມື້ໃນເຮົາຊິເຂົ້າໄປທາງໃນບ້ານຂອງເຂົາເຈົ້າອີກ. ໂອ້ ຍາກຫຼາຍທຸກຄົນ ຍາກຂ້າມນ້ຳເຊອີກ. ໂອ້ໂຫ ນີ້ເຂົາເຈົ້າຍ່າງໄດ໋ ມາແຕ່ໂຮງໝໍ ມາແຕ່ກວດເຊັກສຸຂະພາບເນາະ. ເອົາ ເລາະກ່ອນ ເພິ່ນວ່າມີແຕ່ຫ້າຄອບຄົວທີ່ຍັງຫຼົງເຫຼືອຢູ່ບ້ານຂ້າງໃນນີ້. ອາຊີບຫຼັກຂອງໝູ່ບ້ານແຫ່ງນີ້ເຮັດສວນມັນ, ອັນທີສອງກະເຮັດໄຮ່ໜ້ອຍໜຶ່ງ, ນາກໍໜ້າຈະບໍ່ມີ. ນີ້ ບັນຊວຍ ບັນຊວຍແປວ່າສະບາຍດີ. ນີ້ ແລະ ຍາຊວນນັ່ງຕັງຍາ ເອີຍ ນີ້ເດັກນ້ອຍ ເຮົາຖາມວ່າບໍ່ໄດ້ຊອກແລ້ວບໍ່ແຄມ ເຂົາເຈົ້າວ່າຍັງຊອກຢູ່ ນີ້ເດ້ ກະເລີຍ ຢອກເດັກນ້ອຍທຸກຄົນ ເຂົາເຈົ້າກຳລັງໄຫ້ຢູ່. ໂອ້ ນີ້ເຂົາເຈົ້າມາແຕ່ບ້ານນາໄມພຸ້ນໃດ ບ້ານນາໄມທີ່ເຂົ້າໄປຂ້າງໃນພຸ້ນ. ໝູ່ບ້ານນີ້ບໍ່ມີໄຟຟ້າ. Điện ເລີຍລຸຍ. ອໍ ທຳອິດເຮົາວ່າບໍ່ມີໄຟຟ້າ ຍັງມີຢູ່ ເຂົາເຈົ້າດຶງມາແຕ່ຂ້າງນອກເນາະ ດຶງສາຍນ້ອຍໆນີ້ ຖືວ່າມີໄຟຟ້າ ແຕ່ບໍ່ມີສັນຍານອິນເຕີເນັດ ຢູ່ອ້ອມຮອບພູຜາປ່າໄມ້ນີ້ ປົກຄຸມໝູ່ບ້ານແຫ່ງນີ້ ກໍເຢັນໄດ໋. ຕອນນີ້ກໍເຢັນໆເນາະ ລົມພັດແດ່ ແລ້ວກໍມັນເຢັນແດ່ບັນຍາກາດ. ນີ້ໝາກຂາມກຳລັງໄດ້ໃບອ່ອນໆເນາະ ຕົ້ມປາເດ້ ຕົ້ມໄກ່ບໍ່ໄດ້ວ່າຊັ້ນ. ຄອບຄົວນີ້ກໍມີຄົນຢູ່ເດ້ນີ້. ຕົວມາເລີຍໂປະ. ເຮົາຖາມວ່າຜົວເພິ່ນໄປໃສ ເຂົາວ່າຢູ່ນອກ. ເບີຍ ກາຕູນເລັກໆ ເພິ່ນຊວນເຮົາກິນເຂົ້າກ່ອນ ເຮົາວ່າເທື່ອໜ້າເທື່ອໃນກ່ອນເນາະ. ໂອ້ໂຫ ພາທຸກຄົນເລາະ ພາທຸກຄົນຍ່າງເບິ່ງວິຖີຊີວິດຊາວບ້ານ. ເຮືອນເພິ່ນກະອ້ອມແອ້ມ ຫຼືວ່າເຮັດດ້ວຍໄມ້ແບບຊີ້ໄດ໋ ໄມ້ໄຜ່. ນີ້ ບ່ອນນີ້ຈະເປັນບ່ອນລ້າງຖ້ວຍລ້າງຈານ. ມາບໍ່ ໄປເຢາະບໍ່? ອ້າວ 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 ເລືອກໄອ້ ເຮົາຢອກເພິ່ນວ່າໄດ້ຫຍັງແລະຂອງກິນ ເພິ່ນຊວນເຮົາວ່າຂຶ້ນ ຂຶ້ນນະ ຂຶ້ນໄປກິນເຂົ້າ. ໂອ້ ນ້ອງໝາ ປາໂຕ ໂອ້ຍ ງາມຫຼາຍ. ນີ້ ກຳລັງຢອກນ້ອງໝາເຮົາແຫຼະ. ໂອ້ໂຫ ຕາແພງທຸກຄົນ ໜ້າຮັກ ໜ້າຮັກ. ມານີ້ ມານີ້ ມານີ້ລະ ມັນຢ້ານໄດ໋ ກຳລັງກິນເຂົ້າຢູ່ ກິນອາຫານຢູ່. ນີ້ເຂົາເຈົ້າຕົ້ມມັນຕົ້ນ ອາຫານມາເຂດຊົນນະບົດ ເຂົາເຈົ້າຕົ້ມມັນຕົ້ນ ມັນບໍ່ຄື. ໂອ້ ນີ້ບ່ອນນອນເພິ່ນ. ອ້າວ ເຂົາເຈົ້າປູໄມ້ແປ້ນຈັ່ງຊີ້ໄດ໋ ບາງຫຼັງຄາເຮືອນ ບາງຫຼັງນີ້ເຂົາເຈົ້າໃສ່ດ້ວຍໄມ້ໄຜ່ມາອ້ອມແອ້ມ ຫຼືວ່າປູ. ນີ້ ເບີຍ ເບີຍ ໄດ້ປະ ບົນບວຍ ໄດ້ບວຍ. ໄດ້ຫຍັງລະຫັ້ນເຂົາກິນ ໄດ້ປາບໍ່? ອໍ ປາຫວຽດ ປາຫວຽດ. ຊິໄປເອົານ້ຳຢູ່ໃສນີ້? ໂອ້ ເອົາຢູ່ຫ້ວຍຫັ້ນ. ໂອ້ ກະຈອບລົງໄປເອົາຢູ່ຫ້ວຍນະ ນ້ຳ. ໂອ້ຍ ແຊວໆຢູ່ມານີ້ ແຊະ. ເຮົາ ແຊບ. ໂອ້ ໄກ່ກິນໝົດແລ້ວ ອາຫານນ້ອງໝາ. ເອົາ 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 ໄກ່ນີ້ຫຼາຍເດ້ເນາະ ເພິ່ນລ້ຽງຫຼາຍໄກ່. ໂອ້ ນີ້ ໝານີ້ເຫົ່າຂະໜາດ. ໜຶ່ງ ອັນນີ້ສອງຄອບຄົວ ແລ້ວກະສາມທີ່ມີຄົນຢູ່ ສີ່ ແລະ ຫ້າ. ເພິ່ນວ່າຫ້າຄອບຄົວກໍແມ່ນອີ່ຫຼີໄດ໋ບັດນີ້. ໂທ້ ເຮືອນແບບເກົ່າແກ່ໂບລານ ແບບດັ້ງເດີມ ດັ້ງເດີມແດ່ຈັກໜ້ອຍ. ເຮືອນເພິ່ນ ບ້ານເພິ່ນ ກໍຢູ່ງຽບໆ. ສັນຍານອິນເຕີເນັດນີ້ບໍ່ໃຫ້ເອີ່ຍເລີຍ ບໍ່ມີ. ສັນຍານໂທກະຕຶບເລີຍ ບໍ່ມີ ບໍ່ມີເລີຍເດ້. ມານີ້ກໍແລ້ວເລີຍ ຕັດຂາດຈາກໂລກອິນເຕີເນັດເລີຍກໍວ່າໄດ້. ນີ້ບໍ່ມີຄົນ ບໍ່ເຫັນ. ງຽບໆ. ຕ້ອງມາຫຍັງເປາະ? ໂອ້ຍ ໝານີ້ກໍເຫົ່າອີກແລ້ວ. ນີ້ ເອົາມາໃຫ້ຕາເລີຍ. ອັນນີ້ມີແຂກຄົນເຂົາເຈົ້າຢູ່ໃນເຮືອນຫຼັງນີ້. ນີ້ຜູ້ສາວເດ້ ນີ້ເດ້ ຜູ້ສາວບ້ານປ່າ ຢູ່ບ້ານຢູ່ໃນນີ້ ບ້ານຕຶກເໜືອນີ້ແຫຼະ. ນີ້ສາວໂສດ ຄືທຸກຄົນເຄີຍເຫັນເຮົາປ່ອຍຢູ່ໃນຄລິບງານດອງເນາະ ທີ່ມີຜູ້ສາວ. ນີ້ກໍຜູ້ສາວນີ້ ນີ້ຍັງໂສດເດ້ນີ້. ເອົາໆ ພະວ່າຢູ່ເຂດຊົນນະບົດ ຢູ່ບ້ານແນວນີ້ນີ້ ນ້ອຍຜູ້ບ່າວຈະມາລົມມາລິນ. ເຢາະ ຈາເລິງ ຂອບອົກຂອບໃຈເອີ ເພິ່ນຊວນເຮົາຂຶ້ນໄປກິນເຂົ້າກິນນ້ຳຢູ່ເຮືອນນີ້ ເຮົາວ່າ ເອົາໂລດ ເອົາໂລດ ຕາມສະບາຍ. ເຫັນບໍ່ ເຮືອນຫຼັງລຸ່ມກໍເຊີນເຮົາກິນເຂົ້າ ເຮືອນຫຼັງນັ້ນກໍເຊີນໃຫ້ກິນເຂົ້າ ເຮືອນຫຼັງນີ້ກໍເຊີນໃຫ້ເຮົາຂຶ້ນໄປກິນເຂົ້າ. ອັນນີ້ຄືວັດທະນະທຳບ້ານເພິ່ນ ອັນນີ້ຄືຄວາມຮັກຂອງຊົນເຜົ່າໃນໝູ່ບ້ານແຫ່ງນີ້. ເຢາະ ຂອບອົກຂອບໃຈເຢາະ ຕາຕູນຫຼາຍເບີຍ ກັບເອີ້ນເຢາະ. ນີ້ເພິ່ນຊວນເຮົາບໍ່ຂຶ້ນກໍຊວນອີກເນາະ. ເຖິງແມ່ນວ່າເຂົາບໍ່ຮູ້ໜ້າຕາ ແຕ່ວ່າເມື່ອແຂກຄົນມາຫຼິ້ນມາທ່ຽວບ້ານເພິ່ນ ເພິ່ນກໍຊິຊວນຂຶ້ນໄປກິນເຂົ້າ. ນີ້ ເບີຍ ເບີຍ ຈາເລິງ ຈາເລິງ. ອ້ອມຮອບຊົນນະບົດແຫ່ງນີ້ ບັນຍາກາດຍາມແລງຍາມເຢັນ ຄືເວົ້າແຫຼະ ບໍ່ພໍເທົ່າໃດຄອບຄົວເນາະ. ຢ່າ ຂອບອົກຂອບໃຈແມ່ໄກ່ເບີຍ. ຢ່າ ໄລ່ ເບິ່ງ ຊິຂຶ້ນເຮືອນເພິ່ນ ເພິ່ນຊວນເຮົາກິນເຂົ້າ ແຕ່ວ່າເຮົາບໍ່ກິນເນາະ. ເຮົາຂຶ້ນໄປເບິ່ງ ໄປຫຼິ້ນ. ຢ່າ ຈ້າເບີຍ ເພິ່ນຊວນອີກເດ້. ຢ່າ ອີໝໍ ສະບາຍດີ. ຈ້າມັນນະ ຈ້າເລິງ ໄລ່ ໄລ່ກະ ຢ່າລະ ຈ້າເລິງ ຈ້າເລິງ. ອ້າວ ປາໂທ້ ອາຫານເພິ່ນຊວນໃຫ້ເຮົາກິນນີ້. ເອົາ ຈ້າເລິງບໍ່ ຈ້າເລິງ. ປາໂທ້ ບວຍແຮເດີແກ. ໂອ້ ນີ້ຈະເປັນປ່າທຳມະຊາດ ປ່າບ້ານເພິ່ນ ນ້ຳເຊນີ້ນະ. ໂອ້ໂຫ ສຸດຍອດ. ຈ້າເລິງ ຈ້າເລິງເບີຍ ຂອບອົກຂອບໃຈເດີ. ອັນນີ້ມີ ເອົາເດີ ຂໍອະນຸຍາດ ອັນນີ້ມີຫອຍເນາະ. ຫອຍນ້ຳເຊທີ່ເຮົາເຫັນເຂົາເຈົ້າຕັດຢູ່ນີ້. ວີດຽນເດີ. ເອົາຢູ່ໄງບໍ່? ອໍ ເອົ້າ ກໍສະແດງວ່າບໍ່ມີໄຟ ທຳອິດເຮົາກໍວ່າບໍ່ມີໄຟ ຢ້ານວ່ານ້ອງສາວເພິ່ນເຂົ້າໃຈວ່າຈະເປັນໄຟແສງໂຊລາເຊວ ເຫັນວ່າເພິ່ນຍັງໃຊ້ແສງໂຊລາເຊວ ບໍ່ມີໄຟຟ້າ ເນື່ອງຈາກວ່າງົບປະມານເພິ່ນກໍບໍ່ມີທີ່ຈະດຶງເຂົ້າມາໃນໝູ່ບ້ານເພິ່ນເນາະ. ກໍບໍ່ ມັນກໍຍັງໄກຢູ່ເດ້ ປະມານເຄິ່ງຫຼັກເນາະ ຊິຮອດອັນນ່າ ທາງໃຫຍ່ພຸ້ນ. ອັນນີ້ຄືຂ້າງໃນເຮືອນເພິ່ນໄດ໋. ເອົາ ຂອບອົກຂອບໃຈເດີ ເຂົ້າມາເບິ່ງຮອດຂ້າງໃນ ມາເບິ່ງຮອດຂ້າງໃນເຮືອນ. ເຈົ້າ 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 ເອົາ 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 ນີ້ ກຳລັງກິນເຂົ້າ. ໂອ້ ເບີຍແກ້ວເລີຍ. ອໍ ອັນນີ້ຈະເປັນກອງ ເຂົາເຈົ້າ ເວລາເຂົາເຈົ້າເຮັດຮີດເຮັດງານ ເຮັດບຸນບໍ ເລີຍບຸນລະປຶບບໍນີ້ທຸກຄົນ. ນີ້ ປາໂທ້ ອັນນີ້ຈະເປັນໜັງງົວໄດ໋ເນາະ. ນີ້ ໜັງງົວ ອັນນີ້ກໍຜ່ານການໃຊ້ງານດົນແລ້ວກໍເລີຍແຕກເບິດແຫຼະນີ້. ອໍ ໄມ້ ເຂົາເຈົ້າເຈາະ ເຂົາເຈົ້າເຮັດນີ້. ອັນນີ້ຈະເປັນໜັງງົວເດ້. ນີ້ ຖັກດ້ວຍໄມ້ ຫຼືວ່າດ້ວຍຫວາຍ. ສຸດຍອດທຸກຄົນ. ຢ່າ ຂອບອົກຂອບໃຈເດີ ຂອບອົກຂອບໃຈເວີຍ ເວີຍ. ເອົາ ຊິລົງກ່ອນ. ໂອ້ ພີ່ນ້ອງເພິ່ນມີຄວາມຮັກ ເຂົາເຈົ້າຊວນໃຫ້ເຮົາກິນເຂົ້າແຊວໆຢູ່ໃນເຮືອນເພິ່ນເນາະ. ຜູ້ນີ້ກໍເອີ້ນໃຫ້ກິນເຂົ້າ. ນີ້ແຫຼະແຂກຄົນມາ ແຂກຄົນມາຫຼິ້ນ ມາຢ້ຽມມາຢາມເຮືອນເພິ່ນ ບ້ານເພິ່ນນະ. ເພິ່ນກໍຊວນໃຫ້ກິນເຂົ້າ ເພາະວ່າເທື່ອໜ້າເທື່ອໃນກ່ອນ. ນີ້ ປະມານນີ້ເດ້. ໂອ້ໂຫ ອັນນີ້ຈະເປັນເຮືອນຄົວ ເຂົາເຈົ້າສານດ້ວຍໄມ້ໄຜ່ ແລ້ວກະມີເຮືອນໃຫຍ່ ຮັບແຂກຮັບຄົນ. ເອົາ ປະມານນີ້ທຸກຄົນເອີຍ. ເຮືອນຫຼັງນີ້ເຂົາເຈົ້າບໍ່ໄດ້ຢູ່ ຈະເປັນເຮືອນຮ້າງແລ້ວ. ບ້ານຮ້າງແລ້ວນີ້ ບໍ່ມີໃຜຢູ່ ແຕ່ວ່າຍັງມີຮີດເຂົາເຈົ້າຢູ່ໃນ ຄືຜີບັນພະບຸລຸດເຂົາ ເວລາຍາມເຮັດບຸນບໍ່ ເຂົາເຈົ້າມາໄດ໋ເນາະ. ນີ້ ດົນໆເທື່ອໜຶ່ງເຂົາເຈົ້າມາ ເຂົາເຈົ້າອະນາໄມ. ຄືອັນນີ້ຄືບັນໄດເຂົາເຈົ້າແປງ ເວລາເຮັດຮີດກໍພໍໄດ້ຂຶ້ນເຮືອນເນາະ. ນີ້ ຄືນີ້ເຫັນ ຍາມມີບຸນເຂົາເຈົ້າມາເຮັດ ເຫັນຊິເປັນໂຟມແນວນີ້ເນາະ ບ່ອນໃສ່ເຂົ້າປາອາຫານອີ່ຫຍັງຕ່າງໆນີ້. ໂອ້ໂຫ ມີໄດ້ຜີເຂົາເຈົ້າຢູ່ໃນນີ້ ເຫັນແຕ່ຜ້າຫົ່ມເລີຍທຸກຄົນ. ນີ້ ອັນນີ້ຄືຂ້າງໃນເຮືອນຂອງເຂົາເຈົ້າ ບໍ່ມີໃຜຢູ່ ຮ້າງໝົດແລ້ວ ບ້ານຫຼັງນີ້ຮ້າງໝົດແລ້ວ. ນີ້ ບັນຍາກາດກໍເລີ່ມວັງເວງໜ້ອຍໜຶ່ງໄດ໋. ນີ້ ເຂົາເຈົ້າລັອກເບິດແລ້ວ ຈະເປັນເຮືອນຮີດເຂົາເຈົ້າ. ນີ້ ອັນນີ້ກໍບ້ານຮ້າງ ອັນນັ້ນກໍບ້ານຮ້າງທຸກຄົນ. ສຸດຍອດແລ້ວເນາະ ໝູ່ບ້ານເພິ່ນ. ໂອ້ ຫ້ອຍນ້ຳເຊທຸກຄົນ. ປາ ក្ລາ ក្ລາ ມາ ក្ລາປວນ ក្ລາປວນ ແປວ່າຫ້ອຍນ້ຳເຊ. ນີ້ ເຂົາເຈົ້າຢູ່ໃກ້ໆນ້ຳເຊທຸກຄົນເອີຍ. ນີ້ ໂອ້ ເຂົາເຈົ້າແຊ່ແຂງໝົດແລ້ວ. ນີ້ ໂອ້ໂຫ ເປັນນ້ອຍໆເດ້. ນີ້ ນີ້ອີກ ເຂົາເຈົ້າຕັດກົ້ນໝົດແລ້ວ. ໂອ້ ຍອດແລ້ວ ອາຫານພື້ນບ້ານເພິ່ນທຸກຄົນ. ນີ້ ໂອ້ໂຫ ນ້ອງມາຫຍັງບົນນີ້ ນ້ອງລັງຕາ ນີ້ນ້ອງຫຍັງບົນ? ເຂົາເຈົ້າໄດ້ແຕ່ຕັ້ງແຕ່ມື້ນັ້ນນະ ເຂົາເຈົ້າເກັບໄວ້ນີ້ຢູ່ຕູ້ເຢັນ ພໍໄດ້ເກັບໄດ້ກິນນະ. ໂອ້ໂຫ ທຸກຄົນ ສຸດຍອດເນາະ ອາຫານພື້ນບ້ານ. ມາອາຕັງ ສັງເກດ ໂຢງທາງຫຍັງບໍ່ຊູໂຢງ? ເຮົາຖາມວ່າໂລຫຼາຍປານໃດແລ້ວ ຕອນນີ້ແຄມ ເພິ່ນວ່າບໍ່ຮູ້ຄືກັນ. ແລ້ວກໍອີກຢ່າງເຮົາຖາມວ່າໄປຊອກໄກບໍ່? ເພິ່ນວ່າໄກໄດ໋ ໄປທາງພຸ້ນນະທຸກຄົນນະ. ເອົາ ມື້ນີ້ກໍຊິໄປຕຶກເບັດພ້ອມທີມງານ ແລະ ພໍດີເຮົາເຫັນວິຖີຊີວິດຊາວບ້ານ ດຽວເຮົາຊິເຂົ້າໄປໝູ່ບ້ານເຂົາເຈົ້ານະ. ບ້ານເພິ່ນນີ້ ປໍ ຄ່ອຍເກງເລີຍຢູ່ເນາະເລີ. ອໍ ອັນນີ້ເຮົາວ່າມັນແກ່ໂພດແລ້ວໂຕນີ້ນະ. ແມ່ນແຫຼະ ມັນອອກດອກເບິດແລ້ວກະບໍ່ເປັນລາຄາ ຖ້າວ່າແຫ້ງແລ້ວເຂົາເຈົ້າຕ້ອງໄດ້ຕີເອົາດອກອອກເບິດ. ນີ້ ແນ່ນອນ ນາຍົວກໍປຸກ ປຸກແປວ່າຕ້ອງໄດ້ທຸບຕີເອົາອອກດອກເບິດ. ນີ້ເຂົາເຈົ້າຕາກປະຢູ່ຕາມຫ້ວຍຕາມ ຕ້ອງຂໍຂອບອົກຂອບໃຈທຸກຄົນອີກເທື່ອໜຶ່ງ ທີ່ໄດ້ເບິ່ງໄດ້ເຫັນໄດ້ຮັບໄດ້ຊົມໃນໝູ່ບ້ານຕຶບເໜືອ ຫຼືວ່າແວລຕຣຶບ ຕາມພາສາຊົນເຜົ່າ ພາສາກະໂດເນາະ. ແວລແປວ່າບ້ານເນາະ ຕຣຶບກໍຄືຕຶບຫັ້ນແຫຼະ ແຕ່ວ່າສະກົດພາສາລາວບໍ່ໄດ້. ໝູ່ບ້ານເພິ່ນນີ້ທີ່ຢູ່ບ້ານໃນໃດ ບ້ານນອກມີອີກເນາະ. ໝູ່ບ້ານເພິ່ນນີ້ກໍບໍ່ພໍເທົ່າໃດຄອບຄົວທີ່ຍັງຢູ່ ປະມານຫ້າຄອບຄົວທີ່ຍັງມີຄົນຢູ່ ເຫຼືອນັ້ນກະເປັນເຮືອນຮີດ ອັນນັ້ນກະເຮືອນຮີດ. ເຮືອນຮີດ ຄວາມໝາຍຮີດກໍຄືມີຜີບັນພະບຸລຸດ ເຂົາເຈົ້າລ້ຽງໄວ້ຢູ່ໃນຫັ້ນ ເວລາເຮັດບຸນ ເວລາເຮັດງານເນາະ ຫຼືວ່າເວລາແກ່ຮີດ ເຂົາເຈົ້າກໍຊິມາເຕັມບ້ານເຕັມເຮືອນເນາະນີ້. ແຕ່ວ່າຕອນນີ້ບໍ່ມີໃຜຢູ່ແລ້ວເນາະ. ສ່ວນຫຼາຍເຂົາເຈົ້າຢູ່ຕາມແຄມທາງພຸ້ນ ເຂົາເຈົ້າຢູ່ເນາະ ເຂົາເຈົ້າປູກທາງນັ້ນ ເພາະວ່າມັນເປັນເສັ້ນທາງດຳ ແລ້ວກໍມີໄຟຟ້າໃຊ້ທາງນັ້ນ. ທາງນີ້ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ຢູ່ແບບງຽບໆນະ. ໂຕນີ້ບໍ່ໄດ້ຍິນສຽງຕູ້ເລີຍ ເພາະວ່າມັນບໍ່ມີໄຟຟ້າ. ແຕ່ວ່າທາງໜ້າພຸ້ນໄດ້ຍິນສຽງລົດ ລາງ ພາຫະນະຫຍັງຕ່າງໆນະ ໄດ້ຍິນຢູ່ທຸກຄົນ. ແລະກະໝູ່ບ້ານເພິ່ນນີ້ນັບຖືຜີບັນພະບຸລຸດ ຍະຍໍພໍ່ແມ່ເພິ່ນເນາະ. ໝູ່ບ້ານແຫ່ງນີ້ບໍ່ມີວັດໃດ ແລະກະອາຊີບຂອງເຂົາເຈົ້າເຮັດສວນມັນ ແລະກະເຮັດໄຮ່ເລັກນ້ອຍເພື່ອປະຄອງໄວ້ນະທຸກຄົນເນາະ. ເອົາ ກໍປະມານນີ້ ທຸກຄົນໄດ້ຮັບໄດ້ຊົມໃນໝູ່ບ້ານແຫ່ງນີ້ ບ້ານຕຶບເໜືອຊົນເຜົ່າກະໂດ ກໍຂໍຈົບພຽງເທົ່ານີ້ ສິ້ນສຸດພຽງເທົ່ານີ້. ໃຫ້ທຸກຄົນທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນໃນໝູ່ບ້ານແຫ່ງນີ້ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີທຸກຄົນເດີ. ຂອບອົກຂອບໃຈທຸກຄົນ ກາບວ່າສະບາຍດີທຸກຄົນ.